ໂຄງການທາງລົດໄຟຄວາມໄວສູງລາວ-ຈີນ ເປັນໜຶ່ງໃນໂຄງການໃຫຍ່ທີ່ລັດຖະບານລາວໃຫ້ຄວາມສຳຄັນຫຼາຍ ແລະ ຝາກຄວາມຫວັງໄວ້ວ່າ ມັນຈະຊ່ອຍໃຫ້ລາວຫຼຸດພົ້ນອອກຈາກຄວາມທຸກຍາກ ແລະ ຈະຊ່ອຍອຳນວຍຄວາມສະດວກໃຫ້ແກ່ການເດີນທາງ ແລະ ຂົນສົ່ງສິນຄ້າຜ່ານແດນ ສຳລັບລາວທີ່ເປັນປະເທດນ້ອຍ, ດ້ອຍພັດທະນາ ແລະ ທຸກຍາກທີ່ສຸດ ແລະ ທັງເປັນປະເທດໜຶ່ງໃນຈຳນວນ 32 ປະເທດໃນໂລກທີ່ບໍ່ຕິດກັບທະເລ, ຊຶ່ງຂະນະນີ້ກຳລັງເລັ່ງສ້າງທາງລົດໄຟເພື່ອໃຫ້ແລ້ວ ແລະ ທັນເປີດໃຊ້ໃນປີ 2021 ຊຶ່ງເປັນປີທີ່ຈະມີການທົບທວນວ່າ ລາວບັນລຸເປົ້າໝາຍທີ່ຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາທີ່ສຸດ ຫຼື ທຸກຍາກທີ່ສຸດນັ້ນໄດ້ຫຼືບໍ່. ເວົ້າເລື່ອງໂຄງການທາງລົດໄຟຄວາມໄວສູງລາວ-ຈີນ, ມາດາມ ເຟກິຕາໂມອິລາ ກາໂຕຢູຕຸຍກາມານຸ ຜູ້ຕາງໜ້າຂັ້ນສູງຂອງອົງການສະຫະປະຊາຊາດເພື່ອປະເທດດ້ອຍພັດທະນາທີ່ສຸດ, ປະເທດບໍ່ຕິດກັບທະເລທີ່ກຳລັງພັດທະນາ ແລະ ປະເທດເກາະດອນນ້ອຍທີ່ກຳລັງພັດທະນາ ໃຫ້ສຳພາດ RFA ໃນມື້ວັນທີ 12 ກຸມພາ 2019 ຢູ່ຫ້ອງການສະຫະປະຊາຊາດທີ່ບາງກອກ ປະເທດໄທວ່າ ນັ້ນເປັນໜຶ່ງຂອງຂົງເຂດວຽກງານທີ່ພວກທ່ານໃຫ້ຄວາມສຳຄັນອັນດັບໜຶ່ງ ໂດຍເບິ່ງຜ່ານໂຄງການວຽນນາເພື່ອການດຳເນີນງານ. So that is one of the main priority areas that we are looking at through the Vienna Program of Action, you know, the connectivity through the road, through rail, and also air services as well. But the transportation to the port is the bulk of the requirement because of the ports being the main transport for all the exports and goods. ຢ່າງໃດກໍຕາມ, ລັດຖະບານລາວກໍມີແຜນພັດທະນາປະເທດໃຫ້ຫຼຸດພົ້ນອອກຈາກຖານະປະເທດດ້ອຍພັດທະນາໃນອີກບໍ່ຫຼາຍປີຂ້າງໜ້າ, ແຕ່ກໍຍັງບໍ່ຮູ້ວ່າຈະສຳເລັດໄດ້ຕາມແຜນນັ້ນຫຼືບໍ່.